ສະບາຍດີພີ່ນ້ອງ ສະບາຍດີຕອນຊ່ວງໃກ້ຊິທ່ຽງເນາະ 10 ໂມງປາຍ. ມື້ນີ້ແດດຈັດຂະໜາດມື້ນີ້ພີ່ນ້ອງເອີຍ ແດດແບບຈັດໆເລີຍ ຈັດໆເລີຍ. ນັ້ນແຫຼະພີ່ນ້ອງ ເຮົາກໍໄປຫາ ໄປຕອບຄອມເມັນ ໄປອ່ານຄອມເມັນນັ້ນແຫຼະ ໃນມື້ທີ່ເຮົາກ່ຽວເຂົ້າ ທີ່ເຮົາຈ້າງລົດກ່ຽວລົງມາກ່ຽວເນາະ. ແຕ່ເພິ່ນຖາມວ່າ ເຂົາເຈົ້າຄິດໄລ່ແນວໃດຫັ້ນນະ ແບບວ່າມັນຄືກັບຝັ່ງໄທບໍ່ຫັ້ນນະ ເຂົາຄິດໄລ່ແບບໃດ ເຂົາເອົາແບບໃດຫັ້ນນະ. ຂອງເຮົາກໍ ເຂົາເຈົ້າກໍໄລ່ເປັນສອບພີ່ນ້ອງ ສອບລະປະມານ 40 ກວ່າບາດ ຫຼືເກືອບ 50 ບາດ ໄລ່ 50 ບາດເລີຍເນາະ ສອບລະ 50 ບາດພີ່ນ້ອງເອີຍ ແບບນີ້ນະ ສອບລະ 50 ບາດ 10 ສອບຕໍ່ 500 100 ສອບຕໍ່ 5000 200 ສອບຕໍ່ 10000 ບາດ ນັ້ນແຫຼະ. ບາດນີ້ເຮົາກໍເລີຍຖາມພີ່ນ້ອງໄວ້ວ່າ ຄ່າຈ້າງລົດກ່ຽວເຂົ້າທາງຝັ່ງໄທ ກັບຄ່າຈ້າງທາງຝັ່ງລາວເຮົາ ອັນໃດຖືກກວ່າກັນ ອັນໃດແພງກວ່າກັນ ເຮົາຖາມໄປ ເພິ່ນກໍເລີຍເມັ້ນມາວ່າ ທາງຝັ່ງລາວແພງແຮງວ່າຊັ້ນ ແພງ ມາໄລ່ໃສ່ກັນລະແພງຫຼາຍວ່າຊັ້ນ. ທາງຝັ່ງໄທເພິ່ນຄິດໄລ່ເປັນ 1 ໄລ່ ໄລ່ລະ 500 ບາດ 1 ໄລ່ ໄລ່ໜຶ່ງມັນກໍໄດ້ຫຼາຍສອບເນາະ ໄລ່ໜຶ່ງມັນກໍໄດ້ຫຼາຍສອບ ໄດ້ເປັນ 20-30 ສອບພຸ້ນບໍ່ຈັກເນາະ ເພາະວ່າເຂົ້າເພິ່ນມັນງາມເດ້. ເພິ່ນກໍເລີຍຖາມວ່າ ຄືແພງແທ້ຝັ່ງລາວນະ ເພິ່ນຄືແພງແທ້. ປະເດັນທີ່ມັນແພງກໍຄືເຮົາຊິເວົ້າໃຫ້ຟັງເນາະ ປະເດັນທີ່ມັນແພງກໍປຽບທຽບກັບຮ້ານຂາຍເຄື່ອງຊະ. ສົມມຸດວ່າ ມີຮ້ານຂາຍເຄື່ອງຮ້ານໜຶ່ງທີ່ວ່າເປີດກ່ອນໝູ່ ໂດຍບໍ່ມີຄູ່ແຂ່ງຫັ້ນນະ ເປີດກ່ອນໝູ່ ເຂົາຈະຂາຍເອົາກຳໄລຫຼາຍ ເພາະວ່າເຂົາຂາຍສ່ຳໃດ ເຂົາກໍມີຄົນຊື້ຄືເກົ່າ ປະມານນັ້ນ. ຖ້າມີຮ້ານສອງເກີດມາ ຮ້ານທີສອງອາດຈະຂາຍຖືກລົງ ເຂົາກໍຈະຂາຍຖືກລົງ ປະມານນັ້ນ. ກໍນີ້ກໍຄືກັນນັ້ນແຫຼະ ຢູ່ຝັ່ງລາວເຮົາ ລົດກ່ຽວເຂົ້າຍັງບໍ່ທັນຫຼາຍ ຫຼາຍແຕ່ວ່າຄົນຍັງບໍ່ທັນນິຍົມເອົາເຂົ້າມາໃຊ້ຫຼາຍປານໃດຫັ້ນນະ ເພິ່ນກໍເລີຍໂກງລາຄາແດ່ ມັນກໍເລີຍແພງ. ຖ້າຄືຝັ່ງໄທເນາະ ມັນມີລົດຫຼາຍນະ ມີລົດຫຼາຍແດ່ ແຕ່ວ່າກ່ຽວແບບ ກ່ຽວເປັນໄລ່ເນາະ ໜຶ່ງເພິ່ນເອກະສັນກັນເວົ້າແລ້ວກໍໄດ້ ເອກະສັນກັນເວົ້າວ່າເອົາສ່ຳນັ້ນກໍຄືສ່ຳນັ້ນ. ແຕ່ຝັ່ງລາວເຮົາມັນບໍ່ແມ່ນເອກະສັນກັນເດ້ ມັນຈະບໍ່ເວົ້າກັນວ່າ ໃຫ້ເຈົ້າເອົາສ່ຳນີ້ ຂ້ອຍເອົາສ່ຳນີ້ ໃຫ້ມັນສ່ຳກັນ. ກໍຄືຫົວທຸລະກິດໃຜມັນຫັ້ນແຫຼະ ທີ່ແບບວ່າ ຖ້າເອົາຖືກກວ່າ ກໍຈະໄດ້ກ່ຽວຫຼາຍກວ່າ ຖ້າເອົາແພງ ຈະໄດ້ກ່ຽວໜ້ອຍ ແຕ່ວ່າຈະໄດ້ລາຄາຫຼາຍ ຕາມນັ້ນ. ແຕ່ວ່າເວົ້າເລື່ອງຖືກກະຕາມເບິ່ງ ເພິ່ນເບິ່ງຕາມເຂົ້າເດ້ ຖ້າເປັນເຂົ້າກ່ຽວ ເຂົ້າທີ່ເຮົາດຳພ້ອມກ່ຽວນີ້ນະ ດຳມັນບໍ່ຄ່ອຍມີຫຍ້າ ຫຼືວ່າມັນເຂົ້າງາມ ກາງໆ ຫຼືວ່າງາມນີ້ ເພິ່ນກໍເອົາສອບລະ 50 ແຕ່ເປັນເຂົ້ານາຫວ່ານ ມີຫຍ້າ ມັນບໍ່ງາມ ມັນແບບວ່າກະເທີນກະເທີນຫັ້ນນະ ບາງທີເພິ່ນຈະປະຕິເສດໄປເລີຍເດ້ ເພິ່ນຈະບໍ່ກ່ຽວເລີຍເດ້. ເພາະວ່າມີເຈົ້າໜຶ່ງທີ່ເຂົາເຈົ້າມາຕິດຕໍ່ມື້ນັ້ນນະ ມາຕິດຕໍ່ໃຫ້ໄປກ່ຽວນາຫວ່ານ ໄປແລ້ວເຂົາເຈົ້າກໍບໍ່ໄຫວ ເຂົາເຈົ້າວ່າໃຫ້ສອບລະ 60 ບາດ 70 ບາດ ເຂົາເຈົ້າກໍກ່ຽວບໍ່ໄດ້ ເພາະວ່າຫຍັງ ເບິດທົ່ງນະມັນໄດ້ບໍ່ຫຼາຍ ໃຊ້ເວລາກ່ຽວໄປຫຼາຍຊົ່ວໂມງ ແຕ່ວ່າສິ່ງທີ່ໄດ້ມັນບໍ່ໄດ້ ເຂົາເຈົ້າກໍບໍ່ເອົາ. ແຕ່ຄືນາເຮົານີ້ມັນເຂົ້າງາມສະເໝີ ກ່ຽວແຄ່ຊົ່ວໂມງປາຍ 2 ຊົ່ວໂມງໜຶ່ງໄດ້ເຂົ້າຢູ່ 80 ກວ່າສອບ ເຂົາເຈົ້າກໍໄດ້ເງິນໄປຫຼາຍເຕີບຢູ່ໄດ໋ມື້ນະ ເງິນໄປຫຼາຍເຕີບ. ນັ້ນແຫຼະ ມັນລາຄາແພງຍ້ອນວ່າລົດກ່ຽວຍັງບໍ່ຫຼາຍ ແຕ່ວ່າປີນີ້ເຫັນເຂົາເຈົ້າໄປຊື້ລົດກ່ຽວມານີ້ຫຼາຍ ຫຼາຍເຈົ້າພີ່ນ້ອງ ຜູ້ເຂົາເຈົ້າມີເງິນ ຜູ້ເຂົາເຈົ້າມີເງິນເນາະ. ຕາມທີ່ເຮົາເບິ່ງ ຫຼືວ່າຕິດຕາມຂ່າວມາ ແລ້ວເຮົາຈະເວົ້າໃຫ້ຟັງເນາະ ລາຄາລົດກ່ຽວທາງຝັ່ງລາວເຮົາ ມັນແພງໄດ໋ພີ່ນ້ອງ ມັນແພງໄດ໋ ທຽບເທົ່າກັບລົດກະບະທາງຝັ່ງລາວເຮົານີ້ແຫຼະ ທຽບເທົ່າກັບກະບະສີ່ປະຕູເລີຍ ພວກຣີໂວ ເປີລົດກ່ຽວອາດຈະຖືກກວ່າຢູ່ຈັກໜ້ອຍ. ລາຄາລົດກ່ຽວຢູ່ໃນ 1 ລ້ານ ລ້ານປາຍໆ ແຕ່ວ່າບາງຄົນກໍປາຍຫຼາຍ ປາຍອາດຈະເປັນ 1,050,000 5,090,000. ແຕ່ວ່າເບິ່ງຕາມຂ່າວ ຫຼືວ່າຕາມທີ່ເພິ່ນໄປຊື້ມາ ເຫັນຢູ່ໃນຄລິບ ຢູ່ຊື້ມາອາທິດທີ່ແລ້ວນີ້ລະ ລົດກ່ຽວລຸ້ນດຽວກັນທີ່ມາກ່ຽວນາເຮົານີ້ນະ ອັນດຽວກັນ ລຸ້ນດຽວກັນທີ່ມັນມີຖັງເກັບເຂົ້ານີ້ ລາຄາເພິ່ນຊື້ 1,090,000 ບາດ ຢູ່ແຖວເຊໂນນີ້ແຫຼະ ຢູ່ແຖວເຊໂນ 1,090,000 ບາດ. ແຕ່ວ່າລົດຄັນທີ່ມາກ່ຽວເຂົ້າເຮົານີ້ ເພິ່ນຊື້ມາໃນຕອນຍາມແລ້ງ ລະດູແລ້ງ ເພິ່ນຈະຊື້ຢູ່ 1,050,000 ລາຄາລົດກ່ຽວເປັນລ້ານ. ກໍຄືເວົ້າແຫຼະ ຖ້າເຮົາໄດ້ທຳງານສອງລະດູ ຄືລະດູນາແລ້ງກັບລະດູນາ ລະດູນາປີນີ້ກໍຈະໄດ້ທຶນໄວຢູ່ ຈະໄດ້ທຶນໄວຢູ່. ແຕ່ຄືວ່າຫັ້ນແຫຼະ ເງິນເປັນລ້ານກໍໃຊ້ເວລາຢູ່ຫຼາຍປີເພື່ອຈະຫາເງິນທຶນມັນໄດ້ກະ ແຕ່ພໍເຮົາໄດ້ເງິນທຶນມັນມາ ຄືເວົ້າຫັ້ນແຫຼະ ມີແຕ່ກຳໄລບາດນີ້. ຄືບັນຫາກໍວ່າກຳໄລກໍແມ່ນຢູ່ ເວົ້າເລື່ອງລົດກ່ຽວເນາະ ມັນລາຄາແພງ ອາໄຫຼ່ແພງ ອີ່ຫຍັງແພງເນາະ ແຄ່ລໍ້ມັນນະນະ ຂ້າງລະ 25,000 ລໍ້ທີ່ມາ ທີ່ວ່າດີໆແດ່ນະ ຂ້າງລະ 25,000 ວ່າຊັ້ນ. ປາດໂທ້ ຄືເວົ້າແຫຼະ ຄັນບໍ່ມີເງິນແດ່ກະມາລົງທຶນກັບໂຕນີ້ກະອັນຕະລາຍຄືກັນເດ້ ອັນຕະລາຍໃນເວລາມັນມີບັນຫາມາ ໂອ້ ໜັກໜ່ວງ. ແຕ່ວ່າເພິ່ນກໍເລີ່ມນິຍົມກັນເຂົ້າມາໃຊ້ແລ້ວ ແຕ່ວ່າຍັງບໍ່ທັນພັດທະນາສ່ຳປະເທດໄທເນາະ. ປະເທດໄທມັນພັດທະນາຂຶ້ນຫຼາຍແລ້ວ. ລົດກ່ຽວມັນຈະເປັນອ່າງໃຫຍ່ ລຸ້ນໃຫຍ່ເນາະ ເກັບໄດ້ເປັນຕັນ 2 ຕັນ 2 ຕັນເນາະ ແລ້ວກະມັນຈະມີລົດອັດເຟືອງໄປພ້ອມຫັ້ນນະ. ເອົາວະ ລຸ້ນໃໝ່ອອກມາ ອັນປັ່ນໄປພ້ອມເດ້ ລົດອັນກ່ຽວໄປພ້ອມ ມີທາງຫຼັງກໍມີອັດເຟືອງໄປນຳ ເປັນກ້ອນຕົກອອກ. ໂອ້ຍ ທັນສະໄໝຫຼາຍ. ຄືເວົ້າແຫຼະ ຢູ່ຝັ່ງໄທເພິ່ນຈະທຳນາແບບວ່າແປງໃຫຍ່ໆເລີຍ ແບບເປັນເຮັກຕາເນາະ ເຮັກຕາໜຶ່ງກໍເປັນ 5-6 ໄຮ່ ນາໃຫຍ່ໆ ເພິ່ນກໍຄືເຮັດໄຮ່ດຽວແລ້ວຄຸ້ມຄ່າໄປເລີຍນະ. ເພິ່ນຈະພັດທະນາກໍຄືເວົ້າແຫຼະ ເພິ່ນມີລົດກວດດິນ ຫຼືວ່າລົດທີ່ແບບຕີດິນນະ ຕີດິນ ລົດຢ່ຳນາ. ແຕ່ວ່າທາງເຮົາມັນຍັງບໍ່ທັນມີດອກ ລົດຢ່ຳນາລົດຫຍັງ ເພາະແລ້ວຍັງເປັນນາໂຄກນາໂນນຢູ່ ອາໄສນ້ຳຝົນ. ແຕ່ວ່າເລື່ອງໂຊລາເຊວກໍເລີ່ມເຂົ້າມາແລ້ວ ຈັ່ງວ່າມີໂຊລາເຊວເຂົ້າມາ ບາດນີ້ມັນກໍຈະເຮັດໃຫ້ນ້ຳນັ້ນດີຂຶ້ນ ມີນ້ຳ ຫຼືວ່າຝົນບໍ່ຕົກກໍຍັງພໍມີນ້ຳໂຊລາເຊວໄດ້ແກ້ໄຂ ບາດນີ້ ປະມານນັ້ນເນາະ. ການທຳນາກໍຄືເວົ້າແຫຼະ ທັນສະໄໝຂຶ້ນເທົ່າໃດ ແຮ່ງກໍສະບາຍຂຶ້ນເທົ່ານັ້ນ. ມີນາຫວ່ານ ເພິ່ນສ່ວນຫຼາຍຝັ່ງໄທເພິ່ນຫວ່ານເນາະ. ແຕ່ວ່າຄົນທີ່ເຈົ້າຂອງລົດກ່ຽວເພິ່ນກໍວ່າ ນາຂ້ອຍກໍຫວ່ານແລ້ວ ຫວ່ານມາ 2-3 ປີແລ້ວ ໄດ້ຫຼາຍແລ້ວ. ກໍຄືເວົ້າແຫຼະ ເຮັດນາຫວ່ານ ຖ້າເຮົາເຮັດຖືກວິທີມັນເນາະ ຖືກວິທີມັນ ມັນກໍຈະງາມ ແລ້ວກໍຈະໄດ້ຜົນຜະລິດຫຼາຍກວ່ານາດຳ ແລ້ວກໍໃຊ້ເວລາຈະເໜື່ອຍໜ້ອຍ ຈະບໍ່ເມື່ອຍຫຼາຍຫັ້ນນະ. ຫວ່ານແລ້ວກໍດູແລເອົາ ຕັດໃບມັນ ແລ້ວກໍຄືເວົ້າຫັ້ນແຫຼະ ຖ້າເຮັດຖືກສູດ ຖືກແບບ ມັນກໍຈະງາມເລີຍ. ຕາມນັ້ນແຫຼະພີ່ນ້ອງເອີຍ ລາຄາກ່ຽວ. ແຕ່ຖ້າເປັນຝັ່ງໄທກໍລາຄາສ່ຳນັ້ນກໍພໍກ່ຽວຢູ່ໜຶ່ງເນາະ. ແຕ່ກໍຄືເວົ້າແຫຼະ ຄັນເຮົາກ່ຽວມາ ຖ້າເຮົາມີເຂົ້າຈຳນວນຫຼາຍ ແບບວ່າເຮົາໄດ້ເປັນ 100 ສອບ ເຮົາຈະມາຕາກໄວ້ກິນນີ້ ອັນແສນລຳບາກຂະໜາດເລີຍ. ເຮົາຕາກນີ້ນະ ນີ້ທາງຫຼັງເຮົານີ້ ເຂົ້າຢູ່ປະມານ 30 ກວ່າສອບນະ ຍັງຕາກໄປຕາກມາ 2-3 ມື້ແລ້ວ. ມື້ນີ້ບໍ່ໄດ້ຕາກ ລໍລົດປັ່ນເຂົາມາ ເພາະວ່າຢ້ານມັນຕັນທາງລົດປັ່ນເຂົາ. ມື້ນີ້ບໍ່ໄດ້ຕາກ ແຕ່ວ່າມັນ ທາງຫຼັງເຮົານີ້ແຫ້ງຮຽບຮ້ອຍແລ້ວ ແຫ້ງແລ້ວ ແຫ້ງກອບຮຽບຮ້ອຍ. ກໍຍັງເຫຼືອຢູ່ຕອນນັ້ນປະມານ 10 ກວ່າສອບ ແຕ່ວ່າມັນກໍແຫ້ງແດ່ແລ້ວ ຖ້າໃສ່ກະສອບໄວ້ກໍອາດຈະແຫ້ງເລີຍຢູ່ ແຕ່ຍັງບໍ່ແນ່ໃຈ ອາດຈະຕາກອີກ. ນັ້ນແຫຼະພີ່ນ້ອງ ກໍເລີ່ມພັດທະນາເຂົ້າມາເລື້ອຍໆແຫຼະ. ມື້ນີ້ກໍຢູ່ກັບທັນວານ້ອຍ ແລ້ວກໍຢູ່ກັບນ້ອງນັດຊາ ເພາະວ່າເຮົາຈະຮ່າຍເຂົ້ານີ້ທີ່ເຮົາຕາກໄວ້. ຂຶ້ນກິນນົມບໍ່ລູກ? ຂົ້າທີ່ເຮົາຕາກໄວ້ຫຼາຍມື້ໂຕນີ້ ຕາກໄວ້ຫຼາຍມື້ ນີ້ເຫັນບໍ່ ຕາກໃນຜ້າຕັງ ຜ້າອັນ ໂຕນີ້ແຫ້ງຄັກເລີຍ ຕາກໄວ້ແບບ ຕາກແຊ່ເລີຍ ເພາະວ່າມັນຢູ່ໃນຮົ່ມເດ້ ຊ່ວງເຊົ້າແລ້ວມັນຈະແດດ. ແຂງປອກເລີຍ ແບບນີ້ຄືແບບຄັກເລີຍ ແບບ ກະນັ່ງລໍລົດປັ່ນເຂົ້າເຂົາພີ່ນ້ອງ ລົດນວດເຂົ້າເຂົາເຈົ້າ. ໃຫ້ພີ່ນ້ອງທາຍເບິ່ງດູ ທາຍເບິ່ງດູພີ່ນ້ອງ ກອງເຂົ້າທາງຫຼັງເຮົານີ້ຊິໄດ້ຈັກກະສອບພີ່ນ້ອງ? ທາຍເມ້ນມາເດີ ເຮົາລົງຄລິບນີ້ແລ້ວເມ້ນຫຼິ້ນນຳກັນເນາະ ເມ້ນມາຫຼິ້ນນຳກັນເນາະ. ອັນກອງເຂົ້າກອງນີ້ວ່າຈະໄດ້ຈັກສອບເນາະ ດຽວຈະພາເບິ່ງກອງເຂົ້າເນາະ ຜູ້ໃດຈະທາຍຖືກນະ ຜູ້ໃດຈະທາຍຖືກເນາະ. ນີ້ໆໆ ກອງນີ້ນະ ກອງນີ້ ເບິ່ງເອົາພີ່ນ້ອງ ນີ້ໆ ຈະໄດ້ຈັກສອບເນາະ ມາຫຼິ້ນນຳກັນ ທາຍນຳກັນເບິ່ງວ່າຈະໄດ້ຈັກສອບ. ອັນຢ່າເອົາເກີນເລີຍ ໃຫ້ທາຍນຳກັນ ໃຫ້ທາຍນຳກັນນະ. ກອງນີ້ລະ ທາຍມາວ່າຊິໄດ້ຈັກກະສອບ. ລໍລົດປັ່ນ ຜູ້ໃດທີ່ເຂົ້າມາເບິ່ງກະເມ້ນມາເນາະ ທາຍຫຼິ້ນສະໜຸກໆນຳກັນ. ຜູ້ໃດທາຍຖືກ ເຮົາຈະຕຶງຄອມເມັນໃຫ້ເລີຍ ຈະປັກໝຸດຂຶ້ນໃຫ້ເລີຍ ຜູ້ໃດທາຍຖືກ. ອັນນີ້ນະ ແຫ້ງແລ້ວນີ້ ແຂງແລ້ວ ແຫ້ງຄັກແລ້ວ. ຕັກເຂົ້າກ່ອນພີ່ນ້ອງເອີຍ ລະຫວ່າງລໍລົດປັ່ນກະບໍ່ມາຈັກເທື່ອ ຈະຫາຍເຂົ້າໄວ້. ຢ່າລືມທາຍຫຼິ້ນນຳກັນເດີພີ່ນ້ອງເດີ ທາຍມ່ວນໆນຳກັນເນາະ. ເຮົາຄິດວ່າຄັນໄດ້ 80 ກະສອບນີ້ກະຄືໝານແລ້ວເດ້. ມີນາໄຮ່ໃຫຍ່ສອງໄຮ່ ແລ້ວກະພູດທີ່ເຮົາຊື້ນຳຍາຍນ້ອງຫຼີດນຳ ອັນນັ້ນປະມານ 8 ໄຮ່ 8 ໄຮ່ນີ້ຈະໄດ້ຮອດ 20 ສອບຢູ່ບໍ່ 8 ໄຮ່ 8 ໄຮ່ຈະໄດ້ຢູ່ປະມານ 10 ກວ່າສອບໜຶ່ງບໍ່ຈັກ. ຖ້າ 20 ສອບຄືວ່າໝານແລ້ວ ກະລໍເບິ່ງ. ແຕ່ວ່າມື້ນີ້ກະອາກາດແບບແປກໆແດ່ນະ ກະເລີຍບໍ່ຢາກກ້າຕາກເຂົ້າປານໃດ. ມັນແບບວ່າມັນຄຶ້ມໆມາ ແລ້ວກະຢ້ານຝົນໂຍດລົງມາ ຢ້ານມັນປຽກ ທັງໆທີ່ເຂົ້າເຮົານະມັນແຫ້ງແດ່ແລ້ວ ຖ້າມັນບໍ່ປັນຫາແລ້ວ ເຂົ້າເຮົານະມັນແຫ້ງແລ້ວ. ຄືວ່າບໍ່ຕາກ ເຮົາກະໃສ່ກະສອບໄວ້ ແລ້ວກະຕາກແດດໄວ້ ຍາມເຊົ້ານີ້ມັນກະແຫ້ງແລ້ວ. ກະຄືມື້ນີ້ກະໄດ້ປັ່ນເຂົ້າ ແລ້ວກະຈະໄດ້ມັດເຂົ້າ ແຕ່ບໍ່ຮູ້ວ່າຕໍ່ໄປຈະກອງຢູ່ຕົງໃດ ກອງບ່ອນໃດແຫຼະ ກອງເຂົ້າກະ ກອງຢູ່ນີ້ມັນກະຢ້ານມັນຄັນ ຫຼືວ່າຈະຫຍັບໆມາກອງທາງນີ້ເນາະ. ຈະຫຍັບໆຂຶ້ນມາທາງເໜືອນີ້ ມັນຍາກແດ່ພີ່ນ້ອງເອີຍ. ຢ້ານຝົນນີ້ແຫຼະ ຝົນມັນກະຄືເວົ້າແຫຼະ ຢູ່ເທິງຟ້າ ໃຜກະບໍ່ຮູ້ຈັກ. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆທີ່ມາຮັບຊົມເນາະ ຂອບຄຸນທຸກໆກຳລັງໃຈ ທຸກໆຄອມເມັນ ທຸກການຮັບຊົມ ແລະ ພີ່ນ້ອງທີ່ຮັບຊົມມາຕັ້ງແຕ່ບໍ່ທັນມີຫຍັງເລີຍ ກະໃຫ້ກຳລັງໃຈມາຕະຫຼອດ. ຄືວ່າແຫຼະພີ່ນ້ອງເອີຍ ຊ່ອງເຮົາເປັນຊ່ອງນ້ອຍໆ ຊ່ອງນ້ອຍໆ ນ້ອຍຄືວ່າແຫຼະ ທຳມາ 5 ປີ ຜູ້ຕິດຕາມເຮົາກະໄດ້ 40,000 ກວ່າ. ແຕ່ວ່າຊ່ອງຄົນອື່ນທຳມາ 5 ປີນີ້ໄດ້ຄົນຕິດຕາມເປັນແສນສອງແສນແລ້ວ ແຕ່ເຮົາກະບໍ່ທໍ້ດອກ ເຮົາກະລົງໄປເຮັດໄປເລື້ອຍໆ. ພໍ້ກັນໃໝ່ພີ່ນ້ອງເອີຍ ສະບາຍດີ.